ມາເບິ່ງນຳກັນເນາະ ໃນການຈັດລຽງດິນບລັອກເນາະ ຖືວ່າສຳເລັດໄປແລ້ວເນາະ. ນີ້ ອັນນີ້ຈະເປັນການຈັດລຽງດິນບລັອກ ເພື່ອເຮົາຈະເອົາກ້ອນທຸງເສື້ອ ກ້ອນເສື້ອເນາະ ຈະມາວາງ. ນີ້ ອັນຈະເປັນແຖວໜຶ່ງເລີຍເນາະ ແຖວໜຶ່ງ ເຮົາຈະເຮັດເປັນແຖວຕັ້ງ ຈະວາງເປັນແຖວຕັ້ງຂຶ້ນມາ ເຮົາຈະວາງເປັນແຖວຕັ້ງ ລຽນໆຂຶ້ນເລີຍ. ເປັນຈັ່ງໃດໃຫ້ຕິດຕາມຮັບຊົມຄລິບຕໍ່ໄປເນາະ. ອັນນີ້ເປັນການແນະນຳວິທີການທຳໂຮງເຮືອນ ແລ້ວກໍຈັດແປງບ່ອນວາງຖົງກ້ອນເຊື້ອແບບປະຢັດຕົ້ນທຶນເນາະ. ອັນນີ້ຈະເປັນດິນບລັອກທີ່ເຮົາໄດ້ຊື້ມາເນາະ ຊື້ມາກໍ່ກຳແພງ ຖືວ່າຍັງເຫຼືອຈຳນວນໜຶ່ງ ເຮົາລະມາໝູນໃຊ້ເປັນປະໂຫຍດເນາະ. ເຮົາຈະມາສືບຕໍ່ເຮັດຮົ້ວຕື່ມ ມັນກໍບໍ່ພຽງພໍໄດ້ກະເທີນ ກໍເລີຍມາໝູນໃຊ້ ໃສ່ໂຮງເຮືອນເຮັດ ເພື່ອເປັນປະໂຫຍດເພີ່ມເນາະ. ອັນນີ້ເຮົາຈະເອົາດິນບລັອກວາງເນາະ ລວງກວ້າງຫ້ອງນີ້ຈະແມ່ນ 2 ແມັດປາຍເນາະ ຫ້ອງນີ້ຈະແມ່ນ 2 ແມັດປາຍ. ອັນນີ້ຄືກັນເນາະ ຈັດວາງໄປເລີຍເນາະ. ແຖວຍາວນີ້ມັນຈະຢູ່ 4 ແມັດປາຍ ເຂົ້າ 5 ແມັດນີ້ແຫຼະ ແຖວຍາວນີ້. ອັນນີ້ເບື້ອງໜຶ່ງເຮົາຈະເຮັດເປັນແຖວຕັ້ງເນາະ ເຮົາຈະວາງເປັນແຖວຕັ້ງຂຶ້ນມາ ແລະ ເບື້ອງນີ້ເຮົາຈະເຮັດເປັນແຖວຕັ້ງຄືກັນເນາະ ແຖວຕັ້ງ ແຕ່ວ່າເຮົາຈະເອົາກ້ອນເຊື້ອເຮັດປິ່ນຫຼັງໃສ່ກັນເລີຍເນາະ. ເຮົາຈະເຮັດເປັນສອງແຖວ ເບື້ອງໜ້າທາງພຸ້ນຈະປິ່ນໄປທາງພຸ້ນເນາະ ທາງນີ້ຈະປິ່ນມາທາງນີ້. ທົດລອງເບິ່ງວ່າມັນຈະໄດ້ຮັບຜົນບໍ່. ລາຍລະອຽດໃຫ້ຕິດຕາມຄລິບຕໍ່ໄປເນາະ. ເຮົາຈະເລີ່ມທຳການປະສົມຖົງກ້ອນເຊື້ອແລ້ວ ເຮົາຈະມາຈັດວາງລຽງໄປເລີຍເນາະ. ຖືວ່າໃນການຈັດວາງນີ້ ເຮົາຈະຈັດວາງເປັນສອງໜ້າເນາະ. ທາງນີ້ຈະເປັນໜ້າໜຶ່ງເນາະ ແລະ ທາງພຸ້ນຈະເປັນໜ້າໜຶ່ງ. ຖືວ່າເບົາເຮັດ.